ກ່ອນອື່ນແມ່ນຂໍສະບາຍດີເນາະ, ຂ້າພະເຈົ້າຊື່ ສາຍອະນຸສອນ ຈັນສາຍແສງ ມາຈາກຄະນະວິທະຍາສາດສິ່ງແວດລ້ອມ ສາຂາວິທະຍາສາດສິ່ງແວດລ້ອມ. ວິທະຍາສາດສິ່ງແວດລ້ອມນີ້ກໍເປັນສາຂາໜຶ່ງເນາະ ທີ່ມີຄວາມສຳຄັນຫຼາຍເນາະ ເພື່ອໃຫ້ນັກສຶກສາເນາະ ມີການຄົ້ນຄິດວິໄຈ ຄືການມີແນວຄິດແບບອະນຸລັກຊັບພະຍາກອນທຳມະຊາດເນາະ ກັບພັດທະນາສັງຄົມຈັ່ງໃດ ກະມີຄວາມສຳຄັນຫຼາຍເນາະ ໃນທາງດ້ານວິທະຍາສາດເນາະ ເຊິ່ງກະເປັນຄະນະທີ່ວ່າຜະລິດບຸກຄະລາກອນເນາະ ທີ່ມີຄວາມສາມາດເນາະ ໃນດ້ານວິໄຈກ່ຽວກັບສິ່ງແວດລ້ອມເນາະ ທາງດ້ານກະຊິແມ່ນວິໄຈຄຸນນະພາບນ້ຳເນາະ ແລ້ວກະແບບແຜນການອະນຸລັກຊີວະນານາພັນຕ່າງໆ. ສຳລັບສາຂາສິ່ງແວດລ້ອມເນາະ ກະແມ່ນຮຽນຢູ່ໃນມະຫາວິທະຍາໄລແຫ່ງຊາດໄດ້ ກະຄືຄະນະວິທະຍາສາດສິ່ງແວດລ້ອມ ແລ້ວນອກຈາກນັ້ນກະແມ່ນສາມາດສຶກສາໄດ້ທີ່ມະຫາວິທະຍາໄລສະຫວັນນະເຂດນະ ກະຊິມີຄະນະກະເສດສາດ ແລະ ສິ່ງແວດລ້ອມ ເຊິ່ງພາກວິຊາກະແມ່ນວິທະຍາສາດສິ່ງແວດລ້ອມຄືກັນ. ແລ້ວກະນອກເໜືອຈາກຄະນະຂອງພວກເຮົາເນາະ ກະຊິມີຮຽນຢູ່ໃນຄະນະວິສະວະກຳສາດກະມີເນາະ ພາກວິສະວະກຳສິ່ງແວດລ້ອມ ສະຖາປັດ ຄະນະສະຖາປັດກະຊິມີສາຂາສະພາບແວດລ້ອມຜັງເມືອງເນາະ ແລ້ວກະມີຢູ່ອີກຄະນະອື່ນໆອີກ. ສາມາດເຮັດວຽກນີ້ແມ່ນໄດ້ທັງພາກລັດ ແລະ ພາກເອກະຊົນເນາະ ເຊິ່ງທາງພາກລັດນີ້ກະຊິແມ່ນໃນບັນດາພະແນກກົມກອງນັ້ນນີ້ຕ່າງໆເນາະ ໃນກະຊວງ ບໍ່ວ່າຈະເປັນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງພະລັງງານບໍ່ແຮ່ ຫຼືວ່າກະຊວງສາທາລະນະສຸກເນາະ ກະສາມາດເຮັດວຽກໃນບັນດາກະຊວງຕ່າງໆນັ້ນໄດ້. ສຳລັບຂ້າພະເຈົ້ານີ້ຄິດວ່າ ຄືທີ່ເຮົາເຫັນເນາະ ໃນຍຸກປັດຈຸບັນນີ້ ບັນຫາສິ່ງແວດລ້ອມກະຊິມີຫຼາຍຮູບແບບເນາະ ຄືທີ່ເຮົາເຫັນນັ້ນແຫຼະ ຫຼັກໆກະແມ່ນບັນຫາໂລກຮ້ອນເນາະ ກະຄືພວກ global warming ຕ່າງໆ ເຊິ່ງບັນຫາດັ່ງກ່າວນີ້ກະເກີດຈາກກິດຈະກຳຂອງມະນຸດແຫຼະເນາະ ກະຄືການຕັດໄມ້ທຳລາຍປ່າ, ການປະດິດເຕັກໂນໂລຊີທີ່ທັນສະໄໝເນາະ ໂດຍບໍ່ໄດ້ຄຳນຶງເຖິງສິ່ງແວດລ້ອມເນາະ ແລ້ວກະການໃຊ້ເຄື່ອງຈັກຕ່າງໆເນາະ ໂຮງງານອຸດສາຫະກຳກະຊິປ່ອຍທາດພິດທາດຫຍັງຕ່າງໆເນາະ ເຮັດໃຫ້ເກີດບັນຫາສິ່ງແວດລ້ອມຕ່າງໆ ແລະ ເຊິ່ງໃນການແກ້ໄຂບັນຫາຕ່າງໆນັ້ນ ກະແມ່ນຕ້ອງແມ່ນເລີ່ມຈາກໂຕເຮົາເນາະ ຄື one head two hand ເນາະ and one heart ກະຊິແມ່ນມະນຸດເຮົາເອງນີ້ແຫຼະ. ສຳລັບຂ້າພະເຈົ້ານີ້ແມ່ນຮູ້ສຶກພາກພູມໃຈຫຼາຍເນາະ ທີ່ວ່າໄດ້ເຂົ້າຮ່ວມໃນງານດັ່ງກ່າວນີ້ເນາະ ກະຖືວ່າໄດ້ພົບປະໝູ່ເພື່ອນເນາະ ແລະກະຄວາມຮັກແພງຈາກບັນດາອາສາສະໝັກເນາະ ອ້ອມຂ້າງ ກະຖືວ່າໄດ້ຂະຫຍາຍເຄືອຂ່າຍທີ່ດີ ຮ່ວມກັນເຮັດກິດຈະກຳໃນອະນາຄົດໄດ້ນະ. ກ່ອນຊິມາຮຽນສິ່ງແວດລ້ອມເນາະ ແນ່ນອນຫຼີກໜີບໍ່ພົ້ນຄວາມຮູ້ທາງດ້ານສາຍທຳມະຊາດເນາະ ຄືເຄມີ, ຟີຊິກ, ເລກ, ຊີວະ ຕ້ອງໄດ້ຮູ້ແນ່ນອນ. ແລ້ວກະນອກຈາກນັ້ນກະຊິມີວິຊາກ່ຽວກັບພູມສາດປະຫວັດສາດ ອັນນີ້ກະຕ້ອງໄດ້ຮູ້ເນາະ ເພື່ອຈະໄດ້ຮຽນໂດຍຖະໜັດຫັ້ນແຫຼະເນາະ ໃນສາຍຂອງພວກເຮົາ.